ເມືອງຄູນ ແຂວງຊຽງຂວາງສາກ່ອນ. ແລະ ເມືອງຄູນກໍເປັນເມືອງໜຶ່ງທີ່ມີສະຖານທີ່ທ່ອງທ່ຽວທີ່ໜ້າສົນໃຈເນາະທຸກຄົນ ທາງດ້ານປະຫວັດສາດ. ເຮົາເຊື່ອເລີຍວ່ານັກທ່ອງທ່ຽວທີ່ມາຫຼິ້ນເມືອງຄູນນີ້ ເພິ່ນຈະບໍ່ພາດສາມສະຖານທີ່ທ່ອງທ່ຽວຫຼັກໆ ກໍຄື ວັດເພຍວັດເນາະ, ທາດຝຸ່ນ ແລ້ວກະທາດຈອມເພັດ. ແລະ ສະຖານທີ່ທ່ອງທ່ຽວດັ່ງກ່າວນີ້ແມ່ນຢູ່ໃນຕົວເມືອງເລີຍເນາະທຸກຄົນ, ໃກ້ໆກັນເລີຍ. ລືມບອກທຸກຄົນໄປວ່າ ຈຸດຊົມວິວທີ່ເຮົາຜ່ານມາຂອງເມືອງຄູນຫັ້ນເນາະ ແມ່ນຈະຫ່າງຈາກຕົວເມືອງຄູນປະມານ 8 ກິໂລແມັດນະທຸກຄົນ. ເສັ້ນທາງທີ່ເຮົາເດີນທາງມາແຕ່ບໍລິຄຳໄຊຫາເມືອງຄູນ ແຂວງຊຽງຂວາງທຸກຄົນ ແມ່ນສະດວກສະບາຍຫຼາຍ. ເສຍຢ່າງດຽວກໍຄືບັນຍາກາດມື້ນີ້ແມ່ນຝົນຕົກເນາະ ເຮັດໃຫ້ຫົນທາງຢາກມື່ນໜ້ອຍໜຶ່ງ. ຖ້າວ່າໃຜເບິ່ງຄລິບເຮົາແລ້ວ ສາມາດຄອມເມັນໄດ້ເນາະທຸກຄົນເນາະ, ເພາະວ່າເມືອງຄູນນີ້ເຮົາກໍບໍ່ຮູ້ສະຖານທີ່ທ່ອງທ່ຽວຫຼາຍປານໃດເນາະ, ຫຼັກໆເຮົາຮູ້ແຕ່ສາມສະຖານທີ່ທ່ອງທ່ຽວນີ້ເນາະ. ແຕ່ວ່າຖ້າວ່າໃຜມາຫຼິ້ນເນາະ ຫຼືວ່າມາທີ່ເມືອງຄູນ ແຂວງຊຽງຂວາງເນາະ ກໍຢ່າລືມພາກັນມາທີ່ວັດທາດຝຸ່ນ ແລະ ທາດຈອມເພັດເນາະ. ແຕ່ວ່າຖ້າເຮົາມາຫຼິ້ນ ເຮົາຕ້ອງເບິ່ງກົດລະບຽບເພິ່ນວ່າເພິ່ນໃຫ້ເຮັດແນວໃດແນວໃດເນາະ, ບໍ່ຄວນເຮັດຫຍັງແດ່. ໂຕນີ້ແມ່ນສຳຄັນສຸດເນາະທຸກຄົນເນາະ, ແລ້ວກະຮັກສາຄວາມສະອາດຊ່ອຍກັນ ເພື່ອໃຫ້ເປັນສະຖານທີ່ທ່ອງທ່ຽວທີ່ໜ້າສົນໃຈຂຶ້ນຕື່ມເນາະທຸກຄົນ, ເພື່ອວ່າແຂກບ້ານຕ່າງເມືອງເພິ່ນມາຫຼິ້ນ ຈຶ່ງຈະບໍ່ມີຄຳເວົ້າອອກໄປເນາະ ເວລາເພິ່ນມາຫຼິ້ນແລ້ວຫັ້ນນະທຸກຄົນ. ກໍຄືເຮົາມາແຫຼະເນາະ ເພິ່ນພັດທະນາໃໝ່ ເຮົາກໍ ໂອ້ ດີໃຈຫຼາຍທີ່ເພິ່ນເຮັດໄດ້ເນາະ ແລະກໍສະອາດກວ່າເກົ່າຫຼາຍທຸກຄົນເດ້ ເມືອງຄູນນີ້ເນາະ. ສະຖານທີ່ທ່ອງທ່ຽວກໍຢູ່ໃກ້ໆກັບເມືອງເລີຍ ບໍ່ຕ້ອງຫຍັງອີກເນາະທຸກຄົນ ບໍ່ຕ້ອງໄປໄກອີກ. ແຕ່ວ່າທຳມະຊາດມັນຍັງອຸດົມສົມບູນຢູ່. ຖ້າວ່າໄປເບິ່ງຄລິບເຮົາແລ້ວ ແລ້ວກໍພາກັນແນະນຳເບິ່ງວ່າໃນເມືອງຄູນເນາະ ຍັງມີສະຖານທີ່ທ່ອງທ່ຽວໂຕໃດແດ່ທີ່ເຮົາຍັງບໍ່ທັນໄດ້ໄປນະທຸກຄົນ. ເພາະວ່າເຮົາມາເຮົາກໍບໍ່ຮູ້ເນາະ, ຈຸດຫຼັກໆເຮົາກໍຮູ້ແຕ່ສາມສີ່ໝ່ອງສະຖານທີ່ທ່ອງທ່ຽວນີ້ເນາະ, ກໍຈະບໍ່ຫຼາຍນະທຸກຄົນ. ທຸກຄົນເນາະ ຕອນນີ້ເຮົາກໍຈະໄປວັດເພຍວັດເນາະທຸກຄົນເນາະ. ດຽວໄປເບິ່ງວ່າເພິ່ນຊິໃຫ້ເຮົາເອົາລົດຈັກເຂົ້າໄປໄດ້ບໍ່ ເພາະວ່າເຮົາຢາກເອົາລົດຈັກໄປຈອດຢູ່ນັ້ນແຫຼະ ຖ່າຍຮູບນະທຸກຄົນ ເພື່ອເກັບພາບຄວາມຊົງຈຳດີໆຂອງເຮົາເນາະ ທີ່ເຮົາໄດ້ມາ